ກາບທັກທາຍສະບາຍດີເດີ FC ເບິດສູ່ຄູ່ສູ່ຄົນເນາະ ມາພົບພໍ້ກັບສາວນາງອີກແລ້ວ ແມ່ພີ່ນ້ອງກໍຊິໄປເບິ່ງເຮືອນນ້ອງໂອ ນ້ອງໂອເພິ່ນເນາະ ເພາະວ່າເພິ່ນອັນນະ ເພິ່ນເຈາະສາງວ່າມັນແລ້ວແລ້ວແລ້ວ ເພາະວ່າເຫັນລົດເມືອແຕ່ເຫິງເຕີບແລ້ວ ລົດເຈາະສາງເມືອແຕ່ດົນແລ້ວ ແມ່ພີ່ນ້ອງ ສາວນາງກະຫາກະມາແຕ່ບ້ານຄຳໂນນສູງ ກະມັນກະແດດ ແລ້ວກະເລີຍຍັງບໍ່ທັນໄດ້ໄປເນາະ ກະຊິໄປຍາມແລງໆ ພໍ່ແມ່ພີ່ນ້ອງ ຕອນນີ້ກະໄດ້ ກະ 5 ໂມງປາຍແລ້ວ ສາວນາງກະຊິໄປຖ່າຍເບິ່ງເພິ່ນເຮັດເຮືອນເຮັດຊານ ເພາະວ່າຜູ້ໃຫຍ່ທາງອ້າຍແສນເນາະ ເຈາະນ້ຳສາງກະໄດ້ ໄປເບິ່ງມັນອອກຫຼາຍຢູ່ບໍ່ ເພາະວ່າກະໄວເຕີບ ພໍ່ແມ່ພີ່ນ້ອງ ເພິ່ນກະເມືອຕາເວັນເຕີບແລ້ວເນາະ ໄປ ຊັ້ນກະໄດ້ໄປເບິ່ງໄປຊົມນຳກັນເລີຍ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ. ຊັ້ນຄລິບນີ້ສາວນາງກະຊິຝາກ FC ເບິດທຸກໆຄົນ ກະຝາກໃຫ້ກົດໄລ ກົດແຊ ກົດຕິດຕາມສາວນາງແດ່ເດີ FC ຄົນ ແລ້ວກະບໍ່ຄວາມໂຄສະນາ ພໍ່ແມ່ພີ່ນ້ອງ ໄປເບິ່ງກັນເລີຍ. ເພິ່ນຕອກ ເພິ່ນເຮັດປະຕູອັນນີ້ແລ້ວ ແປ້ນເພິ່ນກະປູແລ້ວລະ ພໍ່ແມ່ພີ່ນ້ອງ. ນ້ຳຂີ້ຕົມອອກເນາະ. ແລ້ວລະ ພໍ່ແມ່ພີ່ນ້ອງ ຊິມີອັນອັດໃຫ້ພ້ອມ ເບິ່ງສາວນາງໂຍມໆ ລອງເບິ່ງ. ສາວນາງລອງເບິ່ງ. ອ້າວ ຄືບໍ່ເຮັດອອກຊະ? ໂອ້ ນ້ຳແຫ້ງເດີ ແຫ້ງອີກ. ໂອ້ ຖືວ່າອອກແຮງຢູ່ ພໍ່ແມ່ພີ່ນ້ອງ. ເພິ່ນປູແລ້ວເດ້. ຕໍ່ເອົາໄປຫຍັງເຮົາ? ບໍ່ ຕໍ່ເອົາໄປຫຍັງ? ເທິງໃສ່ກ່ອນ. ປູແລ້ວແລ້ວ. ແຕ່ເຮັດໄດ້ກໍບໍ່ພໍ ຄັນບໍ່ພໍໃສ່ກໍພໍດີເນາະ ພໍລະ ພໍໃຊ້ໂຕໜຶ່ງ ຍັງໂຕໜຶ່ງ ຂາດໂຕໜຶ່ງ ຂາດໃຊ້ ຄັນບໍ່ພໍໃສ່ຫັ້ນ ເນາະ ຂາດໂຕໜຶ່ງອອກໄດ້ແລ້ວຫັ້ນ ເອົາມາໃສ່ໂລດລະ ໃສ່ໄດ້ປາຍໜຶ່ງ ພໍແລ້ວ ມື້ ໂອ້ຍ ດຽວນີ້ຈະປູມາອີກ 10 ດອກລະ ໂອ້ຍ ຢ້ານແລງ ໂອ້ຍ ຊ່ອຍ ປູກຫຍັງດຽວນີ້? ໂອ້ໂທ້ ປູກກໍໜໍ່ໄມ້ ໂອ້ ປູກໄມ້ບົງຫວານບໍ? ປູກບົງຫວານນະລູກ ມັນຈັ່ງແຊບ. ໄມ້ບົງຫວານແບບເຮົາແບບຕົ້ມນ້ຳພົດແລ້ວກິນໄດ້ເລີຍ. ມັນໃຜເວົ້າຊະດຽວນີ້ຫະ? ໃຜເວົ້າວ່າຕົ້ມພົດແລ້ວກິນ ກະຜູ້ເວົ້ານີ້ແລ້ວ ຂອງເຄີຍກິນຢູ່. ໂອ້ຍ ພົດບົງບວກແລ້ວກະກິນໂລດ ໄມ້ບົງຫວານຫັ້ນ ກິນດິບກະຍັງໄດ້. ຮະ? ຫ້ອງເຮັດຫຍັງ? ຫ້ອງຖາມ ຢູ່ດີມີແຮງບໍ່? ດ່າເມືອບໍ່? ສັ່ງມຶງຢ່າເສືອກ ໂອ້ ໃຫ້ມຶງຕອບ ໃຫ້ມຶງເລີດໂລດ ສັ່ງມຶງເລີດ ມຶງຢ່າເສືອກ ຢູ່ພຸ້ນນະ. ການວ່າຄົນບ້ານເນາະ. ເພິ່ນໃສ່ອັນນີ້ແລ້ວ. ກະວ່າມັນບໍ່ຮົ່ວບໍ່ນີ້? ອ້າວ ຈັ່ງໃດເດີ ໂຕນັ້ນຮັບປະກັນບໍ່ໄດ້ດອກຫັ້ນນະ. ບໍ່? ໂຍ ກະຊາໃນເຮືອນນີ້ຮົ່ວຈົນສຸດເລີຍໄດ໋. ໂຕນີ້ຍັງບໍ່ຮູ້ເດີໂຕນີ້. ເພາະວ່າເຮົາໃສ່ໄມ້ດິບແລ້ວ ແລ້ວມັນໂຍກ. ມັນກະຊິຮອມຫັ້ນແຫຼະ ອັນດຽວກັນຫັ້ນແຫຼະ ຄືຊິບໍ່ປານໃດດອກ ເບິ່ງຊົງ. ມັນບໍ່ໄດ້ຮົ່ວໃນນັອດໄດ໋ ໃນເຮືອນຫະ. ບໍ່ຮົ່ວໃນນັອດບໍ່? ບໍ່ ແບບມັນຮົ່ວມັນຕໍ່ກັນນີ້ຍາວເລີຍ. ໃນປີກມັນນີ້. ເອີ. ມັນເຫຼື້ອມນ້ອຍແຫຼະ. ຢ້ານແມ່ນຢູ່ ຈົນໄດ້ຊື້ອີກລອບສອງ ມາມຸງລອບສອງນະຫະ ຊ່ອນສອງນະຫະ. ບໍ່ເຖິງແລ້ວ ຢ້ານດຶງພໍດີເຫຼື້ອມຮ່ອງດຽວນະ. ປີກມັນນະ. ຢ້ານຈັ່ງວ່າຢູ່ ຈັ່ງວ່າເປັນແບບນັ້ນ. ຮ່ອງດຽວໝົດແລ້ວ. ເອີ ຮ່ອງແລ້ວ. ອັນນີ້ລະມັນຮົ່ວຍາວຕາມອັນນີ້. ເຫຼື້ອປີກມັນ. ເອີ ຮົ່ວຍາວເລີຍ ຍາວເລີຍ. ບໍ່ໄດ້ເຮີ້ຍ ຢ້ານລົງບໍ່ຖືກຈັງຫວະມັນນະ. ມັນອົມ ເວລາເຮົາມຸງບໍ່ຖືກຈັງຫວະ. ອໍ ອົມກໍເປັນນຳຜູ້ມຸງ. ຮະ? ມຸງເປັນນຳຜູ້ມຸງ. ຈັ່ງວ່າ. ເອີ ມຸງບໍ່ຖືກ ບໍ່ຖືກຮ່ອງມັນ. ກະຊິລອງເບິ່ງຫຍັງວ່າອັນນີ້ຫະ. ບໍ່ຖືກຮ່ອງອັນນີ້ຫະ ຮ່ອງອັນນີ້ ຮ່ອງກວດ ຢ້ານຕາມ. ແບບວ່າມັນຮົ່ວແບບສຸດແຖວເລີຍ. ຢູ່ແຖວແລ້ວມັນຮົ່ວລົງຕາມອັນ ຕາມຮ່ອງມັນລະແມ່ນ. ເອີ ສຸດແຖວ ສຸດແຖວເລີຍໄດ໋ອ້າຍນ້ອຍເອີຍ. ເຮົາຈົນໄດ້ຊື້ມາແລ້ວ ຂະເຈົ້າຕັດແລ້ວມາກວບໄວ້ ບາດນີ້ຈັ່ງບໍ່ຮົ່ວເທົ່າຄູ່ມື້ນີ້. ເອີ ເອີ ຄັນວ່າຮົ່ວໃນບ່ອນນັອດຍັງວ່າອີກຢ່າງໜຶ່ງ. ເອີ ຂຶ້ນໄປກວາດໄປເສດເທິງພຸ້ນ ລົງມາ ເສດນ້ອຍໆຫະ. ໂອ້ຍ ມັນຈະບໍ່ເຫັນມັນ ມັນມາແລ້ວນະກິນນີ້. ໂອ້ຍ ມາຄຳກາຍ. ຕົວໃດມັນນ້ອຍ ດຽວເກັບລົງ ເກັບລົງ. ຄືເຫັນຍ່າງມາແວບໆ ແວບໆ. ນີ້ເລີ່ມເຈີດແລ້ວ ຖ້າເຮືອນແລ້ວຊີ້ນະ. ເລີ່ມເຈີດແລ້ວບໍ? ເຈີດແຕ່ເຮືອນຍັງບໍ່ແລ້ວແທ້. ເລື່ອງຂອງເລື່ອງ ແຕ່ວ່າຢ່າຟ້າວເຈີດ ກູໄດ້ເງິນກ່ອນ ກູໄດ້ເງິນປາດຄໍກູໄວ້ໂລດບາດນີ້. ໂອ້ຍ ໂອ້ຍ ມຶງອັນນີ້ກູຊິປາດ ປາດຫຍັງ ເວົ້ານຳກັນ. ໂອ້ຍ ໃນໜ້າ ກູໄປເວົ້າຜູ້ດຽວ ໃນໜ້າກູ ກູຊິປາດຄໍເປັນຄົນແລກເລີຍ. ໄດ້. ສ້າງເພິ່ນເມືອແລ້ວ ມັນຄ່ຳ ເພາະວ່າເພິ່ນເຮັດນີ້ກັນແລ້ວແຫຼະພໍ່ແມ່ພີ່ນ້ອງ ໃສ່ໄມ້ໃສ່ອັນນີ້ ບ່ອນຊິແອ້ມຜາ. ຖາມວ່າຮົ່ວບໍ່ ຮັບປະກັນ. ຮົ່ວແນ່ນອນບໍ? ອ້າວ ໝົດແລ້ວ ມຶງກໍບໍ່ມີແນວຖືບໍ່ຢູ່ນີ້? ຖືແມ່ນນີ້. ເອີ. ແລ້ວແລ້ວພີ່ນ້ອງ ສູບໄວ້ໃຫ້ມັນນັ້ນແຫຼະ ນ້ຳຫັ້ນ ໂອ້ຍ ສູບໄວ້ໃຫ້ມັນນັ້ນ ໃສ່ກະຖອກໃສ່ກະຖາງ ໂດຍ ໂດຍ ສູບມ້ຽນໃສ່ກະຖອກກະຖາງ ຫາເອົາແນວມາຮອງອັນນັ້ນຫາ ຈັກໜ້ອຍມັນຊິເປັນຫຼຸມຫາ ໂຍກໄປເລື້ອຍໆ ໃຫ້ມັນນ້ຳອັນນີ້ເບິດ ຊັ້ນລະມັນບໍ່ເບິດເດ້. ໂອ້ຍ ຢ່າຍ້ອງກັນຫຼາຍຄົນເນາະ. ເຮັດຄືອັນຕາມທີ່ເຮົາເວົ້າຊີ້ນະ ເຮົາແຄ່ເວົ້າຫຍອກກັນຊື່ໆ ມັນ ແມ່ນ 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 ເຮົາມັນກະມີເວົ້າຫຍອກເວົ້າຫົວກັນໄປ ມັນກະ ຄົນເຮົາຄັນບໍ່ເວົ້າຫຍອກ ແບບວ່າອັນຢູ່ແບບໜ້າບູດໜ້າບຶ້ງນີ້ ຈະວ່າມັນຊິແນມກັນຮອດຈັກນາທີເນາະ. ແມ່ນ ມັນກໍໄປໃຜໄປມັນເລີຍເດ້ນີ້ຫະ. ທຳມະດາທີ່ແບບວ່າ ຄືທາງເອື້ອຍນາງລາວກໍມີລູກສາວ ລາວກໍເປັນທຳມະດາທີ່ຕ້ອງເວົ້າຫຍອກກັນຊີ້ນະ. ໂດຍ ໂດຍ ໂດຍ. ຖ້າມີລູກຊາຍ ໂອ້ ຊິມາຂໍນ້ອງໂອ ມັນກໍເປັນໄປໄດ້ອີກ ແມ່ນເນາະ ຊິເວົ້າຫຍອກໄດ້ບໍ່ ແບບນີ້ນ້ອງໂອ. ແມ່ນ ແມ່ນ ສົມມຸດວ່າແບບເຮົາເວົ້ານີ້ ເອີ ບໍ່ຍອມບໍ່ ບໍ່ຍອມ ບໍ່ຍອມກັນຊິ. ແມ່ນ ວ່າມີລູກຊາຍຈະມາຂໍ ບໍ່ຍອມແທ້. ຊິວ່າ ໂອ້ຍເນາະ ຊິວ່າ ໂອ້ຍ ວ່າສາວນາງຊິມາຂໍບໍ່ ໂອ້ ໂອ້ຍ ມັນກະເນາະ. ນີ້ກະພຸ້ຍມາເລີຍເດ້ ບໍ່ ເອົາກະພຸ້ຍ ໃຜຕົວນີ້ນະ ກະພຸ້ຍຂ້ອຍ ເອົາຕົວນີ້ໄດ້ຊະ ປະມານນັ້ນ. ເອີ ໂດຍ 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 ເວົ້າຫຍອກເວົ້າຫົວ. ຢູ່ເຮືອນຢູ່ບໍ່ນ້ອງ? ຢູ່ ຢູ່ເນາະ. ເບິດ ໄປຈ່າຍເງິນເພິ່ນນະ. ເອີ ເບິດຈັກຖັງກໍອັນຊື່ນີ້? ໂອ້ ຫຼາຍ ເຕີບ ຈັກແມ່ນເທົ່າໃດ ບໍ່ໄດ້ນັບ ມີແຕ່ວ່າໃຫ້ເພິ່ນຈົນພໍວ່າຊັ້ນຊະ. ເນາະ ເອີ ບໍ່ໄດ້ນັບເນາະ. ແມ່ນ ອັນ ແຕ່ວ່າຕອນເພິ່ນເອົາມາ ອັນ ຮອບແລກນະ ເຊົ້າ ຕອນກ່ອນນະ ມັນກະ 1400 ເນາະ. ແຕກ 1400 ມື້ນີ້ ເພິ່ນ ມື້ນີ້ນະ ບໍ່ຮູ້ວ່າເພິ່ນຂົນເທົ່າໃດມື້ນີ້. ເອີ ສອງສາມຖ້ຽວ ຈະມາຈັກຖ້ຽວ ສາມຖ້ຽວບໍ່ເນາະ? ຈັກຖ້ຽວກໍ ເຈົ້າຂົນຈັກ ນ້ຳຫັ້ນຈັກຖ້ຽວ? ມັນຫ້າຖ້ຽວ ມື້ນີ້ໄດ໋. ແມ່ນ. ສາມ ເອີ ສາມພຸ້ຍຕົວນີ້ເນາະ. ໂອ້ ຖ້ຽວລະສາມ 600 ແມ່ນແຫຼະເນາະ. ສອງ ສີ່ ຫົກ. ຖືວ່າໃຊ້ນ້ຳຫຼາຍເນາະ. ຈັກແມັດກໍເພິ່ນເຈາະນີ້? ຕົວ 30 ປາຍ 32 ບໍ່ 33 33 ບໍ່ 33 ກໍຖືວ່າມັນໄວກວ່າໄດ໋ນີ້ ນ້ຳນີ້ເຖິງໄວເດ້ເນາະ. ແບບວ່າຄືເພິ່ນກໍຖືວ່າໄວຢູ່ນະ ເພາະມາເຈາະຂອງນ້ອງແຕຮອບກ່ອນນະ ກໍຄືແບບວ່າເຮົາຕຽມນ້ຳແບບວ່າບໍ່ທັນເດ້. ບໍ່ທັນ ບັດນີ້ມັນທັນ ນ້ຳທັນກໍເລີຍໄວ. ແຕ່ຕອນນີ້ຄືອັນວ່ານ້ອງແຕວ່າເຮົາວ່າເລີ່ມເຮັດຊີວິດເດ້. ຍັງບໍ່ຈັກເນາະ. ເອີ ຍັງບໍ່ຈັກຈັງຫວະເດ້. ອັນນີ້ເອົານ້ຳມາປະໄວ້ໃຫ້ກ່ອນເລີຍບໍ່ນີ້ເນາະ? ແມ່ນ. ຕື່ນມາເພິ່ນກໍມາ ເພິ່ນກໍໄດ້ເຈາະໂລດເດ້. ເທບນີ້ຫັ້ນຖືວ່າໝ່ອງອື່ນບໍ່ຍາກນ້ຳເນາະ. ເຮືອນຂ້ອຍຍາກສຸດກວ່າໝູ່. ເອີ ມັນເປັນບາງສາຍເນາະ. ແມ່ນ ເພາະວ່າຍາກສຸດເລີຍ ເພາະວ່າຂ້ອຍເຈາະແລກເນາະ ເຈາະເບື້ອງຫັ້ນ ແລ້ວບັດນີ້ແລ້ວມັນເຈື່ອນທັບ ເຈື່ອນທັບແລ້ວນ້ຳຂຸ່ນມັນໃຊ້ບໍ່ໄດ້. ເພິ່ນກໍຖອດມາ ເພິ່ນກໍມາປ່ຽນ. ແຖວນີ້ກໍມັນກໍຢາກເປັນຄືກັນເນາະ ແບບວ່າມັນເຈື່ອນລົງອະເນາະ. ແມ່ນ ມັນເຈື່ອນແລ້ວມັນແບບເຮົາໂຍກບໍ່ຂຶ້ນເດ້ຊະ. ເຮົາໂຍກມັນມີແຕ່ຂີ້ດິນ. ແມ່ນ ມີແຕ່ຂີ້ດິນຂຶ້ນມາຢ່າງດຽວ ບໍ່ມີນ້ຳ. ແລ້ວບັດນີ້ເພິ່ນມາເຈາະໜ້າບ້ານນະ ບ່ອນຕົ້ນຕະກົບ ເຈາະໃໝ່ອີກບໍ່? ເຈາະໃໝ່ບໍ່ມີນ້ຳ ບໍ່ມີຈັກດີ້ ຈົນລົງໄປຮອດພຸ້ນເຈາະບໍ່ໄດ້. ບັດນີ້ມັນຄາຫີນຫຍັງ ຫີນແຂງໆນະ ເພິ່ນວ່າ ເພິ່ນຖອດຄືນ ຖອດຄືນ ເພິ່ນກໍໄປເຈາະທາງຫຼັງບ້ານອີກ ທາງຂ້າງສວນຜັກຂ້ອຍແຕ່ກີ້. ເຈາະຫຼາຍໝ່ອງເຕີບເລີຍ. ແມ່ນ ເນາະ ເພື່ອຊິໄດ້ພໍນ້ຳ ເຈາະຫັ້ນອີກກໍບໍ່ມີນ້ຳອີກ. ເອົ້າ ຂ້ອຍຈົນວ່າ ເປັນບາງເຂດບາງພື້ນທີ່ພີ່ນ້ອງ ເລື່ອງນ້ຳນີ້ກໍໝ່ອງງ່າຍກໍງ່າຍເດ້. ແລ້ວກໍມາເຈາະອີກທາງເກົ່າຫັ້ນ ຈັ່ງໄດ້ໃຊ້ນ້ຳເທົ່າຄູ່ມື້ ສີ່ໝ່ອງເຈາະເຮືອນຂ້ອຍ. ຈຸດທີ່ວ່າບ່າວແສນເຄີຍໄປເຈາະໃຫ້ຫຼາຍຄົນແຕ່ເກົ່ານະ ບ້ານດົງກຶມ ບ້ານດົງກຶມ ແລ້ວກໍບ້ານອັນນາເກັງກໍຍາກເດ້. ໂອ້ ບ້ານນາເກັງມັນມີແຕ່ດິນຊາຍ. ໂດຍ ມັນບໍ່ມີດິນດາກທີ່ວ່າ ມັນບໍ່ມີອັນວ່າກ້ອນດິນດານ. ຖ້າວ່າບໍ່ມີຕົວນັ້ນນະ ຖືວ່າສ່ຽງແຫຼະ. ແມ່ນ ແມ່ນ ແບບນັ້ນແຫຼະ ນ້ຳຂ້ອຍດຽວນີ້ຫະ. ຄືແຖວນີ້ກະ ມັນກະບໍ່ຄ່ອຍຢາກມີອັນດິນດານຫຼາຍປານໃດ ເຫັນບໍ່ນີ້? ແມ່ນ ສ່ວນຫຼາຍມັນຈະເປັນດິນແດງແບບ ແບບນີ້ແຫຼະ ສາງຂ້ອຍ ແລ້ວມັນບໍ່ໄດ້ເຫິງກະມັນເຈື່ອນລົງໄປເບິດ. ແລ້ວບາດນີ້ອັນເຮືອນອັນບ່າວຈ້ອຍເນາະ ເຮືອນອັນທ້າວຈ້ອຍເພິ່ນກັບອັນແມ່ເພິ່ນແຕ່ກີ້ ມາເຈາະໝ່ອງດຽວ ແບບເຈາະມາແລ້ວບໍ່ໄດ້ສູບຖິ້ມເລີຍ ນ້ຳບໍ່ໄດ້ຂຸ່ນເລີຍ ແບບໃສຕະຫຼອດເລີຍ. ໃສມື້ດຽວ. ແມ່ນ ອ້າວ ແລ້ວເຂົາເຈົ້າເຈາະແລ້ວນີ້ແບບສູບເບິ່ງນີ້ໃສເລີຍ. ຂ້ອຍກໍຍັງງົງວ່າ ເອົ້າ ນ້ຳເຂົາຄືບໍ່ຂຸ່ນ ຂ້ອຍວ່າ ຂ້ອຍຫາ ຂ້ອຍສູບຖິ້ມໄດ້ເດືອນໜຶ່ງ. ມັນແບບວ່າ ແບບມັນຖືກ ເອີ ມັນຖືກສາຍນ້ຳແລ້ວ ສາຍຄາບອນກໍແມ່ນ ແຕ່ມັນມີຫີນດານນັ້ນເດ້ ເຂົາເຮັດ ເຂົາເອົາຂຶ້ນຢູ່ ເປັນຫີນດານແລ້ວນ້ຳມັນຊິໃສໄດ໋ ແຕ່ດິນຂ້ອຍປະມັນຊິມີແບບຂີ້ຕົມແບບຊີ້ແລ້ວແລ້ວໂລດ. ໂອ້ ສູບເບິ່ງຢູ່ຫະ. ມັນໃສໄດ້ບໍ່? ລອງເບິ່ງດູເນາະ ລອງເບິ່ງດູ ນ້ຳກໍມັນຂຸ່ນເດ້. ເອີ ແຮງຢູ່ເດ້ ໄປນະ ບໍ່ ເອີ ແຮງຢູ່ ໂອເຄຢູ່ ບໍ່ແຮງກໍບໍ່ແຮງ ປະບາດນີ້ອັນບ່າວຕຽງມາເຈາະໃຫ້ອັນບ່າວລຳເພີນນະ ກໍແຮງໄດ້ນ້ຳລະຫະ. ໃສ່ບັດລົງແລ້ວບໍ່ນະ? ອັນເດ້ຫະ ອັນນີ້ເລີ່ມຊິໃສແລ້ວນະ. ເລີ່ມຊິໃສ່ແລ້ວເດ້. ໃກ້ແລ້ວ. ປະມານຈັກສອງມື້ສາມມື້ມັນກໍເລີ່ມເຂົ້າທີ່ເຂົ້າທາງແລ້ວເນາະ. ນ້ຳຂ້ອຍຫຳບໍ່ໄດ້ອອກໄປຊີ້ໄດ້ວ່າຊັ້ນ. ແບບອອກມາແດງໆ ອັນນັ້ນເລີຍ ນ້ຳຂ້ອຍ ແດງໆ ອອກມາເລີຍບໍ່? ແມ່ນ ຂ້ອຍໃສ່ບໍ່ໄດ້ ບໍ່ມີແບບນີ້ຫະ. ອັນນີ້ ເອົ້າ ເພິ່ນ ໂຕນີ້ນະ ໃສ່ເລີຍໄດ໋. ເພິ່ນເປົ່າເພິ່ນຫຍັງຮຽບຮ້ອຍແລ້ວກະ ອັນ ເພິ່ນປະກອບທໍ່ລົງໄປ ສູບໄປໃສ່ໂລດເນາະນ້ອງໂອ. ອັນນັ້ນຫາກແບບອັນພວກລົດເຂົາເຮັດ ແບບເຂົາເປົ່າໃຫ້ມັນອອກວິດກໍບໍ່ວິດ ເຂົາຈົນ ເອົາມາແລ້ວ ເຈົ້າສູບຖິ້ມເດີ ເຂົາວ່າ ເຈົ້າໂຍກ ໂຍກຖິ້ມ ໂຍກຖິ້ມ ມັນຊິໃສ່ເອງ. ຂະໜາດວ່າເອົາອັນນ້ຳເປົ່າຍັງບໍ່ອອກຕິ? ຍັງບໍ່ເບິດເນາະ. ບໍ່ເບິດ. ຂ້ອຍໂຍກອີກກໍໄດ້ເດືອນໜຶ່ງກໍຍັງບໍ່ໄດ້ໃສ່ໃດ໋. ນ້ຳທີ່ວ່າເຮົາເອົາມາ ເພິ່ນເປົ່າມາຫຍັງນີ້ກໍມັນກໍໂອເຄວ່າ ອັນນັ້ນແຫຼະ ເຂົາວ່າ ໃສ່ມັນກໍໃສ່ເລີຍບັດ ອັນນັ້ນແຫຼະ. ກໍໄວ້ ຄືແບບນີ້ ນີ້ ອັນຊ່າງເຂົາຕະກີ້ ອັນຕິດເຮືອນເຂົາເນາະ ແບບຊີ້ແຫຼະເນາະ ໂອ ແບບຊີ້ ບັດແລກມັນກໍໃສ່ມາ ໃສ່ມາ ເຂົາກໍ ໃສ່ມື້ດຽວເລີຍໄດ໋. ອັນນັ້ນແຫຼະຍັງວ່າ ໃສ່ມື້ດຽວເລີຍ. ເຈົ້າວ່ານີ້ກໍເຈົ້າວ່າຊິໃສ່ເລີຍຈັກຢ່າ ແຕ່ມັນກໍຈະມີຄຸຍຢູ່ ເພາະວ່າມັນມີກາວເດ້ເນາະ. ມັນກໍຊິມີ ແຕ່ວ່າເຮົາກໍເວລາເຮົາຊິໃຊ້ກໍສູບປະໄວ້ຊະກ່ອນເນາະ. ແມ່ນ. ສູບປະໄວ້ໃຫ້ມັນນອນຫຍັງກ່ອນ ຍັງຝົນຢູ່. ໂອ້ຍ ຊ່ຳນີ້ຖືວ່າໂອເຄຢູ່ໄດ໋. ນ້ຳຂ້ອຍຫັ້ນສູບອອກມາ ມັນຊິລັກສະນະແບບນີ້ ນັ້ນເດີນ້ອງເດີ ຈະເປີດອັນນ້ຳ ເອົາເນາະ ເພາະວ່າມັນແລ້ວແລ້ວເດ້. ແມ່ນ ເປີດອັນຫັ້ນແລ້ວມາໃສ່ນີ້. ໂດຍ. ເປີດອັນນັ້ນໂລດ ແລ້ວກໍຫາມໄປສົ່ງເພິ່ນ. ແມ່ນ ເພາະວ່າຈະໄດ້ຫາມໄປສົ່ງເພິ່ນ ເພາະວ່າຂອງນ້ອງແຕ. ແມ່ນໆໆ. ຖືວ່າໄດ້ໄປເບິດແລ້ວເນາະ ເຮືອນສາວເທືອງ ເຮືອນຕູ້ແກ້ວ ກະຖັງ ກະຖັງອັນນີ້ເນາະ ເຄື່ອນທີ່ຕະຫຼອດ ຄືຊິບໍ່ໄດ້ເຄື່ອນແລ້ວບາດນີ້. ແມ່ນໆ ເບິດແລ້ວບາດນີ້ ບໍ່ໄດ້ເຄື່ອນແລ້ວ. ໄດ້ ເຂົາຊິມີອັນ ເບິດແລ້ວ. ຮະ ເບິດແລ້ວ ເບິດແລ້ວບໍ່? ມັນດີເດ້ ຍັງວ່າຂ້ອຍຕະກີ້ໄປຫາຢືມກັບອັນນີ້ຂອງເຂົາຢູ່ໃນບ້ານພຸ້ນ. ໄປຢືມຂອງເຂົາຢູ່ໃນບ້ານ ຂ້ອຍພາກັນກິ້ງມາກັບລູກຫັ້ນ ຢືມລໍ້ເຂົາເຈົ້າຍູ້ມາ. ໂອ້ ອັນນີ້ມັນຢູ່ ແມ່ນ ອັນນີ້ມັນຢູ່ຕິດກັນ. ໂອ້ຍ ໂອເຄແລ້ວອັນນີ້. ເຮົາກໍໄດ້ພໍໄດ້ຢືມກັນ. ແມ່ນໆ. ຜູ້ໃດມີກ່ອນກໍຢືມນຳຜູ້ນັ້ນກ່ອນ. ແມ່ນ ເປັນไรເຮືອນນີ້ເຈົ້າຂຶ້ນເທິງອັນແລ້ວແລ້ວເນາະ ປູແລ້ວຮຽບຮ້ອຍ. ປູແປ້ນຮຽບຮ້ອຍແລ້ວ. ເອົາ ມີແຕ່ໃຫ້ທາງເອື້ອຍເພິ່ນລົມກັບນ້ອງໂອ ພີ່ນ້ອງ ເວລາມັນຍືດຍາວແລ້ວເນາະ. ໂດຍ. ກໍຊິໄດ້ເມືອໄດ້ບັດນີ້ ຊິໄດ້ກັບແລ້ວ. ໂດຍ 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 ໂດຍ. ຖືວ່າອັນນີ້ເພິ່ນຍັງບໍ່ໄດ້ຕັດເນາະ. ຍັງ. ມື້ອື່ນພຸ້ນແຫຼະເນາະ ຕັດເລີຍ ເພິ່ນກໍຊິມອບອັນນັ້ນເຂົ້າ. ເປີດນ້ຳອັນນັ້ນໄວ້ ແລ້ວກໍເປັ່ງອອກ. ຊິຫາໜຶ້ງເຂົ້າບໍ່? ຍັງ ເຂົ້າເຢັນເອົາ. ບໍ່ ແມ່ນຍັງຢູ່ໃນອັນນະ ກະຕິກ ກະຕິກຫຼັງ ກະຕິກໃຜ? ກະຕິກວ່າແສນ. ເອົາໄປມ້ຽນໃນລົດລາວ ຕິກລາວກໍ ຫຼືວ່າຊິໃຫ້ຂ້ອຍບໍ່? ຮະ? ວ່າຊິໃຫ້ຂ້ອຍບໍ່? ໂອ້ ບໍ່ໄດ້ ມາແຕ່ຝັ່ງໄທບໍ່ໄດ້ນີ້. ໂອ້ ໄທບໍ່ໄດ້ນີ້ນະ. ເອົາໄວ້ໃສ່ນ້ຳແຂງ. ຊື້ມາແຕ່ໄທ ແຕ່ກ່ອນນະໄປເຮັດງານຢູ່ໄທແຫຼະ ມາບ້ານແຫຼະຊື້ຂອງທະເລມາ. ຊື້ກະຕິກແຫຼະ ເອົາໃສ່ຂອງທະເລມາ ມານຳເລີຍບາດນີ້. ແຕ່ວ່າໄດ້ໃຊ້ຢູ່ບ້ານຊີ້ນະ. ມັນກະເກັບຄວາມເຢັນໄດ້ດົນເດ້. ບໍ່ ເບິດຄືນເລີຍນະ. ບໍ່ໄດ້ອັນວ່າເປື່ອຍງ່າຍແລ້ວນ້ຳແຂງນະ. ຢູ່ໄດ້ອັນເບິດຄືນເລີຍ. ໂດຍ ໂດຍ ໂດຍ. ຖືວ່າໂອເຄຢູ່. ຫຼາຍປີແລ້ວ. ໂດຍ ໂດຍ. ແມ່ນນ້ອງເນາະ ສະນາງກະ ກັບປ່າແລ້ວ ຖ່າຍອັນນີ້ແຫຼະນີ້ ມາເບິ່ງເຮືອນຄືເກົ່າ ເບິ່ງນ້ຳສາງ ພໍ່ແມ່ພີ່ນ້ອງ ສະນາງກະເນາະ ມາເບິ່ງສາງນ້ອງໂອເພິ່ນ ມາເບິ່ງຍາມແລງໆ ມາເບິ່ງເພິ່ນເຈາະສາງເຈາະອັນນີ້ແຫຼະນີ້ ສະນາງກະມາເບິ່ງເຮືອນເບິ່ງຊານເພິ່ນ ພໍ່ແມ່ພີ່ນ້ອງ. ອ່ະ ຊັ້ນກະໄດ້ເນາະ ສຳລັບຄລິບນີ້ ສະນາງກະຊິຈົບໄວ້ສ່ຳນີ້ເດີ FC ເບິດທຸກຜູ້ທຸກຄົນເນາະ ບໍ່ວ່າຢູ່ໃນ ຫຼື ຢູ່ຕ່າງປະເທດ ທີ່ເຂົ້າຮັບຊົມ ແລະ ຕິດຕາມຄລິບຂອງສະນາງ ຝາກກົດໄລ້ ກົດແຊ ກົດກຳລັງໃຈໃຫ້ສະນາງແດ່ເດີ. ສຳລັບຄລິບນີ້ ສະນາງກະຊິຈົບໄວ້ສ່ຳນີ້ ກາບສຳບາຍດີ.